ຂັ້ນຕອນໃນການດາວໂຫຼດ VMware ເຮົາສາມາດເຂົ້າໄປດາວໂຫຼດໄດ້ຢູ່ທີ່ເວັບໄຊ vmware.com ໄດ້ເລີຍເນາະ ແລ້ວທຳການລັອກອິນເຂົ້າສູ່ My VMware ເຊິ່ງເຮົາຈະຕ້ອງທຳການສະໝັກເປັນສະມາຊິກກ່ອນເນາະ, ເຊິ່ງປັດຈຸບັນຂ້ອຍໄດ້ສະໝັກເປັນສະມາຊິກຂອງ VMware ເປັນທີ່ຮຽບຮ້ອຍແລ້ວ. ສະໝັກຟຣີເນາະ, ແຕ່ລະທ່ານສາມາດສະໝັກເປັນສະມາຊິກ VMware ໄດ້ເລີຍ. ເມື່ອລັອກອິນເຂົ້າໄປສຳເລັດແລ້ວເນາະ, ເຮົາຈະເຂົ້າມາໃນໜ້າ VMware Home ເນາະ ແລະ ເຮົາສາມາດຄລິກເຂົ້າໄປໃນເມນູດາວໂຫຼດເນາະ ເພື່ອໂຫຼດເອົາ VMware ຕ່າງໆ, ເຊິ່ງໃນນີ້ຂ້າພະເຈົ້າຈະເຂົ້າໄປໂຫຼດເອົາ VMware ESX ເນາະ ກໍຄືຕົວນີ້. ໃນນີ້ເວີຊັນປັດຈຸບັນເນາະ, ປັດຈຸບັນວິດີໂອທີ່ເຮົາອັດຢູ່ນີ້ແມ່ນວັນທີ 10 ເດືອນ 9 ເນາະ, ເວີຊັນລ່າສຸດແມ່ນ 6.7 ເນາະ, ເລືອກເວີຊັນຢູ່ບ່ອນນີ້. ເມື່ອເລືອກເວີຊັນແລ້ວ ບາດນີ້ເຮົາສາມາດເລືອກເຮົາໄດ້ວ່າເຮົາຊິເອົາ VMware ເວີຊັນໃດເນາະ, Edition ໃດເນາະ. ໃນນີ້ມັນຈະມີ Standard ມີ Enterprise ເນາະ ຫຼືວ່າມີ Desktop ເນາະ. ແລ້ວຫຼັງຈາກນັ້ນເຮົາກໍສາມາດຄລິກດາວໂຫຼດໄດ້ເລີຍ, Download Now. ມັນຈະມີໃຫ້ເລືອກກໍຄືເປັນແບບ ISO ເນາະ, ເຊິ່ງການຕິດຕັ້ງ VMware ທົ່ວໄປສ່ວນໃຫຍ່ ຖ້າເກີດຕິດຕັ້ງລົງໃນແຜ່ນ CD ນະ ແມ່ນເຮົາຈະຕ້ອງດາວໂຫຼດ VMware ທີ່ເປັນ ISO ມາເພື່ອເບີນໃສ່ CD ເນາະ, ແລ້ວທຳການ Setup OS ຄື OS ທົ່ວໄປ. ປັດຈຸບັນ ກ່ອນດາວໂຫຼດເນາະ ມັນມີຄອມເມັນໃຫ້ຮູ້ວ່າ ການອັບເກດພາດເນາະ ຈາກ VMware ESX 6.5 U2 ມາເປັນ VMware ESX 6.7.0 ນັ້ນແມ່ນບໍ່ສາມາດເຮັດໄດ້ເນາະ. ເພາະສະນັ້ນໃຫ້ແຕ່ລະທ່ານຕ້ອງຄຳນຶງໃນຈຸດໆນີ້ນຳເນາະ. ກ່ອນຈະດາວໂຫຼດ ມັນຈະໃຫ້ Register ເນາະ ເອົາ License ເຊິ່ງ ECAYP3. ເມື່ອເຮົາ Register Software ໄດ້ສຳເລັດເນາະ, ເຮົາຈະສາມາດທຳການດາວໂຫຼດໄດ້, ເຊິ່ງໃນນີ້ມີເມນູໃຫ້ເລືອກດາວໂຫຼດເນາະ. ຄລິກດາວໂຫຼດເນາະ, ແຕ່ວ່າເຊິ່ງຂ້ອຍຫັ້ນໄດ້ດາວໂຫຼດມາເປັນທີ່ຮຽບຮ້ອຍແລ້ວເນາະ, ມີແຕ່ວ່າເຮົາປ່ອຍໃຫ້ມັນດາວໂຫຼດໄປເລື້ອຍໆ.